ພະທຳປະຈຳວັນຂອງພະເຈົ້າ. ເຖິງແມ່ນພະຄຣິດທີ່ຢູ່ເທິງແຜ່ນດິນໂລກສາມາດປະຕິບັດພາລະກິດແທນພະເຈົ້າເອງໄດ້, ພະອົງບໍ່ໄດ້ມາດ້ວຍເຈດຕະນາສະແດງພາບລັກຂອງພະອົງຜ່ານເນື້ອໜັງໃຫ້ມະນຸດທຸກຄົນເຫັນ. ພະອົງບໍ່ໄດ້ມາເພື່ອໃຫ້ມະນຸດທຸກຄົນເຫັນພະອົງ. ພະອົງມາເພື່ອເຮັດໃຫ້ມະນຸດຖືກນຳພາໂດຍມືຂອງພະອົງ ແລະ ເພື່ອໃຫ້ມະນຸດເຂົ້າສູ່ຍຸກໃໝ່. ໜ້າທີ່ຂອງພະຄຣິດໃນເນື້ອໜັງກໍເພື່ອພາລະກິດຂອງພະເຈົ້າເອງ, ນັ້ນກໍຄືເພື່ອພາລະກິດຂອງພະເຈົ້າທີ່ເປັນມະນຸດ ແລະ ບໍ່ແມ່ນເພື່ອເຮັດໃຫ້ມະນຸດເຂົ້າໃຈແກ່ນແທ້ແຫ່ງເນື້ອໜັງຂອງພະອົງຢ່າງສິ້ນເຊີງ. ບໍ່ວ່າພະອົງປະຕິບັດພາລະກິດແນວໃດ, ບໍ່ມີຫຍັງທີ່ພະອົງເຮັດນອກເໜືອໄປກວ່າສິ່ງທີ່ມະນຸດສາມາດຮັບໄດ້. ບໍ່ວ່າພະອົງປະຕິບັດພາລະກິດແນວໃດ, ພະອົງກໍປະຕິບັດຜ່ານເນື້ອໜັງພ້ອມກັບຄວາມເປັນມະນຸດທີ່ທຳມະດາ ແລະ ບໍ່ເປີດເຜີຍໃຫ້ມະນຸດເຫັນທັງໝົດເຖິງໃບໜ້າທີ່ແທ້ຈິງຂອງພະເຈົ້າ. ຍິ່ງໄປກວ່ານັ້ນ, ພາລະກິດຂອງພະອົງບໍ່ເຄີຍຢູ່ເໜືອທຳມະຊາດ ຫຼື ລ້ຳຄ່າເກີນກວ່າທີ່ມະນຸດຈະຄາດຄິດໄດ້. ເຖິງແມ່ນວ່າພະຄຣິດເປັນຕົວແທນໃຫ້ກັບພະເຈົ້າເອງຜ່ານເນື້ອໜັງ ແລະ ດຳເນີນພາລະກິດທີ່ພະເຈົ້າເອງຄວນເຮັດດ້ວຍຕົວເອງ, ພະອົງບໍ່ປະຕິເສດການເປັນຢູ່ຂອງພະເຈົ້າທີ່ຢູ່ໃນສະຫວັນ ຫຼື ພະອົງບໍ່ໄດ້ປະກາດເຖິງການກະທຳຂອງພະອົງເອງຢ່າງຕື່ນເຕັ້ນ. ກົງກັນຂ້າມ, ພະອົງຍັງຄົງລີ້ລັບພາຍໃຕ້ເນື້ອໜັງຂອງພະອົງຢ່າງຖ່ອມຕົວ. ນອກຈາກພະຄຣິດແລ້ວ, ຄົນທີ່ອ້າງວ່າຕົນເອງເປັນພະຄຣິດແບບຜິດໆ ແມ່ນບໍ່ມີຄຸນສົມບັດຂອງພະອົງ. ເມື່ອທຽບໃສ່ກັບນິໄສທີ່ອວດດີ ແລະ ຍົກຍ້ອງຕົນເອງຂອງພະຄຣິດທີ່ຈອມປອມເຫຼົ່ານັ້ນ, ກໍເຫັນໄດ້ຊັດເຈນວ່າເນື້ອໜັງປະເພດໃດທີ່ແມ່ນພະຄຣິດຢ່າງແທ້ຈິງ. ຍິ່ງພວກເຂົາຈອມປອມຫຼາຍພຽງໃດ, ພະຄຣິດທີ່ຈອມປອມດັ່ງກ່າວກໍຍິ່ງອວດອ້າງຕົວຕົນຂອງພວກເຂົາອອກມາຫຼາຍພຽງນັ້ນ, ແລະ ພວກເຂົາກໍຍິ່ງສາມາດເຮັດໝາຍສຳຄັນ ແລະ ການອັດສະຈັນ ເພື່ອເຮັດໃຫ້ມະນຸດເຂົ້າໃຈຜິດ. ພະຄຣິດຈອມປອມບໍ່ມີຄຸນສົມບັດຂອງພະເຈົ້າ. ພະຄຣິດບໍ່ມີມົນທິນຈາກອົງປະກອບຕ່າງໆທີ່ເປັນຂອງພະຄຣິດຈອມປອມ. ພະເຈົ້າກາຍເປັນມະນຸດ ພຽງເຮັດສຳເລັດພາລະກິດແຫ່ງເນື້ອໜັງ, ບໍ່ແມ່ນພຽງແຕ່ເພື່ອເຮັດໃຫ້ມະນຸດເຫັນພະອົງ. ກົງກັນຂ້າມ, ພະອົງປ່ອຍໃຫ້ພາລະກິດຂອງພະອົງຢືນຢັນຕົວຕົນຂອງພະອົງ ແລະ ປ່ອຍໃຫ້ສິ່ງທີ່ພະອົງເປີດເຜີຍພິສູດເຖິງແກ່ນແທ້ຂອງພະອົງ. ແກ່ນແທ້ຂອງພະອົງ ໂດຍບໍ່ແມ່ນບໍ່ມີຫຼັກຖານ. ຕົວຕົນຂອງພະອົງບໍ່ໄດ້ຖືກຄວບຄຸມດ້ວຍມືຂອງພະອົງ. ຕົວຕົນຂອງພະອົງຖືກກຳນົດໂດຍພາລະກິດຂອງພະອົງ ແລະ ແກ່ນແທ້ຂອງພະອົງ. ເຖິງແມ່ນພະອົງມີແກ່ນແທ້ຂອງພະເຈົ້າເອງ ແລະ ສາມາດປະຕິບັດພາລະກິດຂອງພະເຈົ້າດ້ວຍຕົວພະອົງເອງ, ເຖິງຢ່າງໃດກໍຕາມ, ພະອົງຍັງເປັນເນື້ອໜັງ, ເຊິ່ງບໍ່ຄືກັບພະວິນຍານ. ພະອົງບໍ່ແມ່ນພະເຈົ້າທີ່ມີຄຸນສົມບັດຂອງພະວິນຍານ. ພະອົງເປັນພະເຈົ້າທີ່ມີເປືອກນອກເປັນມະນຸດ. ສະນັ້ນ, ບໍ່ວ່າພະອົງຈະທຳມະດາ ແລະ ອ່ອນແອຫຼາຍພຽງໃດ, ແລະ ພະອົງສະແຫວງຫາຄວາມປະສົງຂອງພະເຈົ້າພະບິດາແນວໃດກໍຕາມ, ຄວາມເປັນພະເຈົ້າຂອງພະອົງກໍບໍ່ສາມາດປະຕິເສດໄດ້. ພາຍໃນພະເຈົ້າທີ່ບັງເກີດເປັນມະນຸດ ບໍ່ໄດ້ມີພຽງແຕ່ຄວາມເປັນມະນຸດທີ່ທຳມະດາ ແລະ ຈຸດອ່ອນຂອງມະນຸດ, ຍັງມີຄວາມອັດສະຈັນ ແລະ ຄວາມບໍ່ສາມາດຢ່າງເຖິງຂອງຄວາມເປັນພະເຈົ້າຂອງພະອົງໄດ້ອີກດ້ວຍ, ພ້ອມກັບການກະທຳທັງໝົດຜ່ານເນື້ອໜັງຂອງພະອົງອີກ. ດ້ວຍເຫດນັ້ນ, ທັງຄວາມເປັນມະນຸດ ແລະ ຄວາມເປັນພະເຈົ້າ ແມ່ນມີຢູ່ໃນພະຄຣິດ, ທັງໃນຄວາມເປັນຈິງ ແລະ ພາກປະຕິບັດ. ສິ່ງນີ້ບໍ່ແມ່ນສິ່ງທີ່ວ່າງເວົ້າ ຫຼື ເໜືອທຳມະຊາດແມ່ນແຕ່ໜ້ອຍເລີຍ. ພະອົງມາເທິງແຜ່ນດິນໂລກ ພ້ອມກັບຈຸດປະສົງຫຼັກໃນການປະຕິບັດພາລະກິດ. ມັນເປັນສິ່ງຈຳເປັນທີ່ຕ້ອງມີຄວາມເປັນມະນຸດທຳມະດາ ເພື່ອປະຕິບັດພາລະກິດເທິງແຜ່ນດິນໂລກ. ບໍ່ດັ່ງນັ້ນ, ບໍ່ວ່າລິດອຳນາດຂອງຄວາມເປັນພະເຈົ້າຂອງພະອົງຈະຍິ່ງໃຫຍ່ພຽງໃດ, ໜ້າທີ່ດັ້ງເດີມຂອງສິດອຳນາດນັ້ນ ກໍບໍ່ສາມາດນຳໄປປະຕິບັດໃຫ້ເກີດຜົນດີໄດ້. ເຖິງແມ່ນຄວາມເປັນມະນຸດຂອງພະອົງສຳຄັນຢ່າງຍິ່ງ, ມັນກໍບໍ່ແມ່ນແກ່ນແທ້ຂອງພະອົງ. ແກ່ນແທ້ຂອງພະອົງແມ່ນຄວາມເປັນພະເຈົ້າ. ສະນັ້ນ, ຊ່ວງເວລາທີ່ພະອົງເລີ່ມຕົ້ນປະຕິບັດພັນທະກິດຂອງພະອົງເທິງແຜ່ນດິນໂລກ, ແມ່ນຊ່ວງເວລາທີ່ພະອົງເລີ່ມຕົ້ນສະແດງເຖິງຄວາມເປັນຢູ່ຂອງຄວາມເປັນພະເຈົ້າຂອງພະອົງ. ຄວາມເປັນມະນຸດຂອງພະອົງດຳລົງຢູ່ພຽງແຕ່ປະຄັບປະຄອງຊີວິດທຳມະດາຂອງເນື້ອໜັງຂອງພະອົງ, ເພື່ອວ່າຄວາມເປັນພະເຈົ້າຂອງພະອົງຈະສາມາດປະຕິບັດພາລະກິດໄດ້ເປັນປົກກະຕິຜ່ານເນື້ອໜັງ. ແມ່ນຄວາມເປັນພະເຈົ້າທີ່ຊີ້ນຳພາລະກິດທັງໝົດ. ເມື່ອພະອົງເຮັດສຳເລັດພາລະກິດຂອງພະອົງ, ພະອົງກໍໄດ້ບັນລຸພັນທະກິດຂອງພະອົງ. ສິ່ງທີ່ມະນຸດຄວນຮູ້ກໍຄື ພາລະກິດທັງໝົດຂອງພະອົງ ແລະ ຍ້ອນພາລະກິດຂອງພະອົງທີ່ພະອົງເຮັດໃຫ້ມະນຸດຮູ້ຈັກພະອົງ. ໃນໄລຍະເວລາການປະຕິບັດພາລະກິດຂອງພະອົງ, ພະອົງສະແດງເຖິງການເປັນຢູ່ຂອງຄວາມເປັນພະເຈົ້າຂອງພະອົງຫຼາຍພໍສົມຄວນ, ເຊິ່ງບໍ່ແມ່ນອຸປະນິໄສທີ່ມີມົນທິນຈາກຄວາມເປັນມະນຸດ ຫຼື ມີມົນທິນຈາກຄວາມຄິດ ແລະ ການປະພຶດຂອງມະນຸດ. ເມື່ອມາເຖິງເວລາທີ່ພັນທະກິດທັງໝົດຂອງພະອົງມາເຖິງຈຸດສິ້ນສຸດລົງ, ພະອົງກໍໄດ້ສະແດງເຖິງອຸປະນິໄສທີ່ພະອົງຄວນສຳແດງຢ່າງສົມບູນ ແລະ ຄົບຖ້ວນແລ້ວ. ບໍ່ມີມະນຸດຄົນໃດແນະນຳພາລະກິດຂອງພະອົງ. ການສະແດງເຖິງອຸປະນິໄສຂອງພະອົງເປັນອິດສະຫຼະພໍສົມຄວນ ແລະ ບໍ່ຖືກຄວບຄຸມໂດຍຈິດໃຈ ຫຼື ດຳເນີນການໂດຍຄວາມຄິດ, ແຕ່ຖືກເປີດເຜີຍຢ່າງເປັນທຳມະຊາດ. ບໍ່ມີມະນຸດຄົນໃດສາມາດເຮັດສິ່ງນີ້ໄດ້, ເຖິງແມ່ນສະພາບແວດລ້ອມລຳບາກພຽງໃດ ຫຼື ເງື່ອນໄຂບໍ່ເອື້ອອຳນວຍ, ພະອົງກໍສາມາດສະແດງອຸປະນິໄສຂອງພະອົງໄດ້ໃນເວລາທີ່ເໝາະສົມ. ຄົນທີ່ເປັນພະຄຣິດສະແດງເຖິງການເປັນຢູ່ຂອງພະຄຣິດ, ໃນຂະນະທີ່ຄົນບໍ່ໄດ້ເປັນພະຄຣິດບໍ່ມີອຸປະນິໄສຂອງພະຄຣິດ. ດ້ວຍເຫດນັ້ນ, ເຖິງທຸກຄົນຕໍ່ຕ້ານພະອົງ ຫຼື ມີຄວາມເຊື່ອກ່ຽວກັບພະອົງ, ບໍ່ມີໃຜສາມາດປະຕິເສດໂດຍອີງຕາມພື້ນຖານແຫ່ງຄວາມເຊື່ອຂອງມະນຸດໄດ້ວ່າ ອຸປະນິໄສທີ່ພະຄຣິດສະແດງອອກແມ່ນມາຈາກພະເຈົ້າ. ທຸກຄົນທີ່ສະແຫວງຫາພະຄຣິດດ້ວຍຫົວໃຈທີ່ແທ້ຈິງ ຫຼື ສະແຫວງຫາພະເຈົ້າດ້ວຍຄວາມຕັ້ງໃຈຈະຍອມຮັບວ່າ ພະອົງເປັນພະຄຣິດ ໂດຍອີງຕາມການສະແດງອອກຂອງຄວາມເປັນພະເຈົ້າຂອງພະອົງ. ພວກເຂົາຈະບໍ່ປະຕິເສດພະຄຣິດ ໂດຍອີງຕາມພື້ນຖານແຫ່ງລັກສະນະໃດໜຶ່ງຂອງພະອົງທີ່ບໍ່ສອດຄ່ອງກັບຄວາມເຊື່ອຂອງມະນຸດ. ເຖິງແມ່ນມະນຸດໂງ່ຈ້າຫຼາຍ, ທຸກຄົນຮູ້ຈັກຢ່າງຊັດເຈນວ່າ ແມ່ນຫຍັງຄືຄວາມປາດຖະໜາຂອງມະນຸດ ແລະ ແມ່ນຫຍັງທີ່ເກີດມາຈາກພະເຈົ້າ. ພຽງແຕ່ຫຼາຍຄົນຈົງໃຈຕໍ່ຕ້ານພະຄຣິດ, ອັນເປັນຜົນຈາກຄວາມຕັ້ງໃຈຂອງພວກເຂົາເອງເທົ່ານັ້ນ. ຖ້າບໍ່ແມ່ນຍ້ອນສິ່ງນີ້, ແລ້ວບໍ່ມີມະນຸດແມ່ນແຕ່ຄົນດຽວທີ່ຈະມີເຫດຜົນປະຕິເສດການດຳລົງຢູ່ຂອງພະຄຣິດ, ຍ້ອນວ່າຄວາມເປັນພະເຈົ້າທີ່ສະແດງອອກໂດຍພະຄຣິດແມ່ນມີຢູ່ຈິງຢ່າງແນ່ນອນ, ແລະ ພາລະກິດຂອງພະອົງກໍສາມາດເບິ່ງເຫັນໄດ້ດ້ວຍຕາເປົ່າຂອງທຸກຄົນ.